ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ວັນທີ 20 ເດືອນມັງກອນ ປີ 1949 ເຖິງວັນທີ 20 ເດືອນມັງກອນ ປີ 2026, ໃນລະຫວ່າງວັນທີ 17 ຫາວັນທີ 18 ເດືອນມັງກອນ ປີ 2026, ສະຫາຍພົນຈັດຕະວາ ມອນຄຳ ດວງສະຫວັນ ຫົວໜ້າການເມືອງກອງບັນຊາການທະຫານແຂວງໄຊສົມບູນ ພ້ອມດ້ວຍອົງການຈັດຕັ້ງມະຫາຊົນ, ຊາວໜຸ່ມ, ແມ່ຍິງ ລົງເຄື່ອນໄຫວຢ້ຽມຢາມອວຍພອນອ້າຍນ້ອງທະຫານທີ່ກຳລັງປະຕິບັດໜ້າທີ່ຢູ່ບັນດາປ້ອມຈຸດຕ່າງໆ. ໂອກາດລົງຢ້ຽມຢາມຄັ້ງນີ້ ຍັງໄດ້ຮັບຟັງການລາຍງານສະພາບການໂດຍຫຍໍ້ຂອງອ້າຍນ້ອງປະຈຳປ້ອມຈຸດຕ່າງໆ, ຂົງເຂດຮັບຜິດຊອບຂອງອ້າຍນ້ອງແມ່ນມີຄວາມສະຫງົບໂດຍພື້ນຖານ. ໂອກາດດັ່ງກ່າວ ສະຫາຍໄດ້ສະແດງຄວາມຍົກຍໍຊົມເຊີຍຜົນງານຕໍ່ອ້າຍນ້ອງທີ່ກຳລັງປະຕິບັດໜ້າທີ່ຢູ່ແນວໜ້າ, ກໍຄືບັນດາປ້ອມຈຸດຕ່າງໆ, ເຮັດໃຫ້ຂົງເຂດຄວາມຮັບຜິດຊອບມີຄວາມສະຫງົບໂດຍດີ, ພ້ອມທັງໂອ້ລົມອ້າຍນ້ອງໃນການລົງຢ້ຽມຢາມໃນຄັ້ງນີ້ ມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງ, ດ້ວຍຄວາມເປັນຫ່ວງເປັນໃຍຕໍ່ອ້າຍນ້ອງຢູ່ແນວໜ້າ, ຮຽກຮ້ອງໃຫ້ອ້າຍນ້ອງທຸກພາກສ່ວນຕ້ອງໄດ້ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ມີຄວາມອົດທົນຜ່ານຜ່າຕໍ່ອຸປະສັກຕ່າງໆ, ມີຄວາມສາມັກຄີພາຍໃນຢ່າງແໜ້ນແຟ້ນ, ສືບຕໍ່ປະຕິບັດໜ້າທີ່ການເມືອງທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີທີ່ຈະມາເຖິງນີ້, ສະຫາຍຍັງໄດ້ນຳເອົາເຄື່ອງບໍລິໂພກຈຳນວນໜຶ່ງ ໄດ້ຈາກການຊຸກຍູ້ຊ່ວຍເຫຼືອໃຫ້ກຳລັງໃຈຂອງຄອບຄົວການນຳແຂວງໄຊສົມບູນ ແລະ ຄອບຄົວການນຳຂອງກອງບັນຊາການທະຫານແຂວງ ມອບໃຫ້ອ້າຍນ້ອງປະຈຳຢູ່ຈຸດຕ່າງໆຢ່າງທົ່ວເຖິງ. ພ້ອມນີ້ຍັງໄດ້ນຳເອົາວັດຖຸປັດໄຈຈຳນວນໜຶ່ງ ມອບໃຫ້ພະນັກງານບຳນານຢູ່ເມືອງລ່ອງແຈ້ງຕື່ມອີກດ້ວຍ.